ທ່ານຜູ້ຊົມທີ່ເຄົາລົບ, ທີມຂ່າວໂທລະພາບແຫ່ງຊາດລາວມີບົດສຳພາດກ່ຽວກັບສື່ມວນຊົນ ມີບົດບາດສຳຄັນໃນການໂຄສະນາແນວທາງຂອງພາກລັດລົງເຜີຍແຜ່ໃຫ້ແກ່ສັງຄົມ, ໂດຍສະເພາະໃນຂະແໜງທຸລະກິດ ໃນການໂຄສະນາຜະລິດຕະພັນສິນຄ້າ. ໃນໂອກາດກະກຽມການດຳເນີນກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້, ທີມຂ່າວໂທລະພາບແຫ່ງຊາດໄດ້ມີການສຳພາດນານາທັດສະນະຂອງທຸກຊັ້ນຄົນ ເຖິງຄວາມໝາຍຄວາມສຳຄັນຂອງວຽກງານສື່ມວນຊົນ. ທ່ານ ສິດທິໄຊ ເກດຕະວົງ ຄະນະຜູ້ອຳນວຍການສູງສຸດບໍລິສັດເບຍລາວ ຮັບຜິດຊອບວຽກງານກິດຈະການອົງກອນສັງຄົມ ແລະ ຄວາມຍືນຍົງ ໄດ້ໃຫ້ທັດສະນະຂອງສື່ມວນຊົນລາວ. ພາຍຫຼັງສື່ມວນຊົນໄດ້ຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ແລະ ກະກຽມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຖືວ່າເປັນກອງປະຊຸມຄັ້ງປະຫວັດສາດທີ່ສຳຄັນຂອງສື່ມວນຊົນລາວ. ວຽກງານສື່ມວນຊົນຍິ່ງມີບົດບາດສຳຄັນ ແລະ ເປັນໜ້າທີ່ຍຸດທະສາດແຖວໜ້າຂອງພັກ ແລະ ລັດຖະບານ ເພື່ອເປັນກະບອກສຽງທີ່ແຫຼມຄົມ, ຕີຖອຍຂ່າວປອມ, ສ້າງຄວາມເຂົ້າໃຈທີ່ຖືກຕ້ອງ ແລະ ສ້າງຄວາມສາມັກຄີທົ່ວສັງຄົມ. ກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຈະເປັນຂີດໝາຍປະຫວັດສາດ ແລະ ມີຄວາມໝາຍຄວາມສຳຄັນຍິ່ງໃນການສະຫຼຸບຕີລາຄາຄືນວຽກງານການເຄື່ອນໄຫວວຽກງານສື່ມວນຊົນໃນໄລຍະທີ່ຜ່ານມາ, ພ້ອມທັງກຳນົດຍຸດທະສາດສື່ມວນຊົນລາວຮອດປີ 2035. ທີໜຶ່ງເນາະ, ພາຍຫຼັງທີ່ຮັບຊາບນຳກັນແລ້ວວ່າ ຄະນະໂຄສະນາອົບຮົມສູນກາງພັກນີ້ມີບົດບາດສຳຄັນໃນການຊີ້ນຳນຳພາວຽກງານສື່. ເພາະສະນັ້ນ ອັນນີ້ກໍເປັນຄັ້ງທຳອິດຂອງກອງປະຊຸມສື່ມວນຊົນເນາະ ທີ່ພາຍຫຼັງໄດ້ມີການສັບເຊື່ອນກົມດັ່ງກ່າວຫັ້ນໃຫ້ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ແຕ່ຜ່ານມາຜົນງານຂອງສື່ກໍຖືວ່າດີແລ້ວ, ເຮັດໄດ້ດີຫຼາຍແລ້ວ. ແຕ່ວ່າໃນອະນາຄົດເນາະ ເພື່ອເປັນການ ເຂົາເອີ້ນວ່າໃຫ້ມີການປັບປຸງເນາະ ພັດທະນາຢ່າງຕໍ່ເນື່ອງ ແລະ ສາມາດຕອບໂຕ້ ແລະ ທັນການກັບສະພາບການຂອງໂລກທີ່ມີການຜັນປ່ຽນຢ່າງໄວວາໃນຄັ້ງນີ້ ກໍຖືວ່າເພິ່ນເຮັດຖືກຕ້ອງແລ້ວເນາະ ທີ່ມີການໂຍກຍ້າຍສັບເຊື່ອນກົມດັ່ງກ່າວນີ້. ໃນນາມທັດສະນະຂອງພາກທຸລະກິດ, ວຽກງານສື່ນີ້ແມ່ນມີຄວາມສຳຄັນຫຼາຍ. ຖ້າວ່າໄດ້ຮັບການຊີ້ນຳນຳພາໂດຍກົງຈາກພັກຫັ້ນນະ, ມັນຈະບອກທິດທາງຂອງພວກເຮົາຢ່າງຊັດເຈນ ແລະ ກະໃຫ້ມວນຊົນນີ້ ຫຼືວ່າສັງຄົມຂອງເຮົານີ້ເຂົ້າໃຈເຖິງນະໂຍບາຍເນາະ ຕ່າງໆຂອງພັກ ແລະ ກະທິດທາງໃນການພັດທະນາສ້າງສາປະເທດຊາດຂອງພວກເຮົາໃຫ້ມັນໄປໃນທິດທາງທີ່ຊັດເຈນ, ຊື່ຕົງ, ແມ່ນຢຳ ແລະ ແນ່ນອນເນາະ. ອັນນີ້ກໍແມ່ນອັນໜຶ່ງທີ່ພວກຂ້າພະເຈົ້າໄດ້ເຫັນເນາະ. ຕໍ່ກັບທັດສະນະໃນຂົງເຂດເສດຖະກິດການຜະລິດ, ສື່ມວນຊົນຍິ່ງມີບົດບາດສຳຄັນຫຼາຍໃນການໂຄສະນາຜະລິດຕະພັນຂອງຊາດ, ໂດຍສະເພາະບໍລິສັດເບຍລາວໄດ້ຖືວຽກງານສື່ມວນຊົນເປັນຂະແໜງທີ່ສຳຄັນ, ເປັນກະບອກສຽງອັນແຫຼມຄົມ, ເປັນສື່ກາງໃຫ້ກັບສັງຄົມໄດ້ຮັບຮູ້ເຖິງຜະລິດຕະພັນຂອງຊາດລາວ. ພ້ອມນັ້ນ, ສື່ມວນຊົນລາວຍັງໄດ້ເຜີຍແຜ່ໂຄງການສົ່ງເສີມການປູກເຂົ້າແບບຍືນຍົງບໍລິສັດເບຍລາວ, ໂຄງການເບຍລາວສານຝັນໃຫ້ນ້ອງ ແລະ ໂຄງການອື່ນໆອີກໃນບໍລິສັດເບຍລາວ. ບໍລິສັດພວກຂ້າພະເຈົ້ານີ້ຜະລິດເຄື່ອງດື່ມທີ່ມີທາດເຫຼົ້າ, ແຕ່ກໍບໍ່ໝາຍຄວາມວ່າການຜະລິດເຄື່ອງດື່ມທີ່ມີທາດເຫຼົ້ານີ້ ຈະເຮັດການໂຄສະນາແບບໃຫ້ມັນເກີນໄປເນາະ, ກໍໃຫ້ມັນມີລັກສະນະວ່າ ອັນນີ້ແມ່ນເສດຖະກິດຂອງຊາດຂອງພວກເຮົາ, ເຊິ່ງເປັນເສົາຄ້ຳອັນໜຶ່ງທີ່ປະກອບສ່ວນໃນການສ້າງສາພັດທະນາປະເທດຊາດ ນັບຕັ້ງແຕ່ ສປປ ລາວ ໄດ້ສ້າງຕັ້ງຂຶ້ນມາ ແລະ ບໍລິສັດພວກເຮົານີ້ກໍມີການໄດ້ປະກອບສ່ວນຢ່າງຕໍ່ເນື່ອງ ແລະ ກະມີລັກສະນະທ່າອ່ຽງເພີ່ມຂຶ້ນ. ອັນນີ້ກະແມ່ນອັນໜຶ່ງທີ່ແມ່ນເປັນການຕອບໂຈດທີ່ພວກເຮົາໄດ້ຮັບແນວທາງ ແລະ ໄດ້ຮັບການມອບໝາຍຈາກຄະນະພັກຂັ້ນເທິງເນາະ ແລະ ມາສາມາດຊີ້ນຳນຳພາ ແລະ ປະຕິບັດ ແລະ ເຮັດໃຫ້ໝາກຜົນຂອງບໍລິສັດນີ້ມັນເກີດດອກອອກຜົນ ແລະ ມີການເຕີບໃຫຍ່ຂະຫຍາຍຕົວ. ຜ່ານມາການເຮັດວຽກລະຫວ່າງສື່ກັບບໍລິສັດນີ້ກໍຖືວ່າໄດ້ດີຫຼາຍ, ແຕ່ວ່າໃນອະນາຄົດພວກເຮົາອາດຈະເຮັດວຽກຮ່ວມກັນໃຫ້ໃກ້ຂຶ້ນກວ່າເກົ່າ, ໜັກແໜ້ນຂຶ້ນກວ່າເກົ່າ ແລະ ສື່ສານອອກໄປໃນທິດທາງລວງດຽວກັນ. ເຮັດແນວໃດໃຫ້ມັນເໝາະສົມ ແລະ ກະແທດເໝາະກັບການພັດທະນາຂອງສະຫະປະຊາຊາດແບບຍືນຍົງຫັ້ນ ຫຼືວ່າ SDG ຫັ້ນ. ທ່ານ ສິດທິໄຊ ເກດຕະວົງ ໄດ້ກ່າວຕື່ມອີກວ່າ ສື່ມວນຊົນລາວໃນຕໍ່ໜ້າຕ້ອງໄດ້ມີການຫັນປ່ຽນທາງດ້ານຈິນຕະນາການ, ວິໄສທັດ ແລະ ແບບແຜນເຮັດວຽກໃຫ້ມີຄວາມເປັນມືອາຊີບ, ວ່ອງໄວ ແລະ ແຫຼມຄົມ, ໂດຍສະເພາະແມ່ນການຫັນເປັນດິຈິຕອນ, ການນຳໃຊ້ເຕັກໂນໂລຊີປັນຍາປະດິດ ຫຼື AI ເຂົ້າໃນການຜະລິດເນື້ອຫາ ເພື່ອຕອບສະໜອງຄວາມຕ້ອງການຂໍ້ມູນຂ່າວສານຂອງສັງຄົມ ແລະ ສາມາດຕອບໂຕ້ກັບຫາງສຽງສັງຄົມ ຫຼື ຂໍ້ມູນບິດເບືອນໃນໂລກສັງຄົມອອນລາຍໃຫ້ທັນການ.